ບາຍດີ. ເປັນຈັ່ງໃດນ້ອງຕາຕຸງ ກັບວິນາທີປະທັບໃຈ ເປັນໂມເມັນທີ່ພິເສດໃນທຳ ນ້ອງຕາຕຸງຮູ້ສຶກຈັ່ງໃດເຈົ້າ? ຢູ່ເທິງເວທີເວົ້າບໍ່ອອກ ແຕ່ຕອນນີ້ເວົ້າອອກແລ້ວ. ຕາໜຶ່ງຮູ້ສຶກດີໃຈ ແລະກະພາກພູມໃຈ ເພາະວ່ານີ້ມັນຄືຄວາມຝັນຂອງຕາໜຶ່ງ ແລະມື້ນີ້ກະຄວາມຝັນນັ້ນເປັນຈິງລະ. ການລໍຄອຍ ຄືວ່າເອີ້ນວ່າເປັນຄວາມຝັນ ຄວາມຕັ້ງໃຈທີ່ວ່າຢາກເປັນຕົວແທນຂອງປະເທດລາວ. ໂດຍ ເອີ້ນວ່າເປັນຈິງແລ້ວ ຕາໜຶ່ງຮູ້ສຶກຈັ່ງໃດ? ທີ່ສຸດ ເຮົາບັນຍາຍບໍ່ອອກ ເວົ້າບໍ່ອອກ ບໍ່ຮູ້ວ່າຊິຫຍັງ ແຕ່ວ່າມັນມາຈາກໃຈ ກໍຄືໜຶ່ງຮູ້ສຶກດີໃຈ ແລ້ວກໍຕື້ນຕັນທີ່ສຸດເລີຍ ເພາະວ່າໃນທີ່ສຸດທີ່ສິ່ງທີ່ໜຶ່ງລໍຄອຍມາເກືອບ 6 ປີເນາະ ກະເປັນຈິງ. ສຳລັບການກະກຽມຂອງຕົວເອງ ເພາະວ່າເຮົາຈະເດີນທາງໄປປະກວດທີ່ປະເທດໄທ. ໂດຍ ແຕ່ການກະກຽມຄວາມພ້ອມຕ່າງໆນີ້ເປັນຍັງໄງ ການກະກຽມ? ສຳລັບຄວາມພ້ອມຂອງຕາໜຶ່ງ ບອກໄດ້ເລີຍວ່າໜຶ່ງກຽມມາເກືອບທຸກໆປີ ເພາະວ່າທຸກປີໜຶ່ງເຮັດໂຕເອງ ຄືວ່າຕາໜຶ່ງກຽມໂຕຕະຫຼອດເວລາ ເຊິ່ງປີນີ້ມາໜຶ່ງກະກຽມພ້ອມ ຖືວ່າຕອນນີ້ແມ່ນ 50 ເປີເຊັນລະ ເພາະວ່າໜຶ່ງຈະເອົາທຸກຢ່າງທີ່ໜຶ່ງມີເນາະ ທຸກຄວາມສາມາດ ບໍ່ວ່າຈະເປັນ ຊິວ່າຈັ່ງໃດວະ ການເວົ້າ ການຮຽນ ອີ່ຫຍັງກໍຕາມ ແມ່ນໜຶ່ງຈະເອົາໄປໂຊເບິດ ຖືວ່າ 50 ເປີເຊັນຢູ່ຕອນນີ້. ເລື່ອງຊຸດຕ່າງໆ ລຸກຕ່າງໆ. ໂດຍ ສຳລັບລຸກບຸກ ເລື່ອງຊຸດ ເລື່ອງຫຍັງກໍຕາມ ແມ່ນຕາໜຶ່ງມີຢູ່ໃນໃຈແລ້ວ ແຕ່ຕາໜຶ່ງບອກກັບທີມງານເບື້ອງຫຼັງໄວ້ກ່ອນວ່າ ຕາໜຶ່ງຂໍຮັບມົງແລ້ວ ແລ້ວຕາໜຶ່ງຈັ່ງຊິບອກວ່າໜຶ່ງຢາກໄດ້ຄອນເຊັບແບບໃດ ແຕ່ຕອນນີ້ໜຶ່ງຂໍອຸບໄວ້ກ່ອນ. ໂດຍ ໃນການປະກວດໃນແຕ່ລະປີ ມັນຈະມີຈຸດປະສົງເລື່ອງຊຸດນັກສຶກສາທີ່ເຮົາມີການວາງແຜນກັນ. ໂດຍ ໜຶ່ງວາງແຜນໄວ້ແລ້ວ ແຕ່ວ່າໜຶ່ງຢາກໄດ້ຊຸດທີ່ມັນແຕກຕ່າງ ແຕ່ບໍ່ໃຫຍ່ຫຼາຍ ແຕ່ຕອນນີ້ມັນຄິດໄວ້ໃນໃຈວ່າມີປະມານສອງສາມຊົນເຜົ່າແລ້ວ ແຕ່ວ່າຕ້ອງຂໍໄຟນໍກ່ອນ. ກໍຢາກຝາກບອກຫຍັງກັບບັນດາຜູ້ນຳ ຜູ້ທີ່ໃຫ້ການຊັບພອດສະໜັບສະໜູນໃນກຸ່ມ 11 ຄົນນີ້? ໜຶ່ງຕ້ອງຂອບໃຈທຸກຄົນທຸກແຮງເຊຍ ເພາະວ່າຕັ້ງແຕ່ມື້ທີ່ເຂົາເຈົ້າປະກາດວ່າແມ່ນຕາໜຶ່ງເປັນມິສຄວີນລາວ ແມ່ນທຸກໆຄອມເມັນຄືກຳລັງໃຈ ໜຶ່ງໄດ້ອ່ານເບິດ ໜຶ່ງເຫັນເບິດ ແຕ່ຕ່າງແຕ່ວ່າໜຶ່ງບໍ່ສາມາດຕອບໄດ້ ໜຶ່ງຂອບໃຈຫຼາຍໆ ແລ້ວກະຄັນຊິເວົ້າແລ້ວເກືອບທຸກແຂວງ ຄັນຊິວ່າເກືອບເບິດປະເທດກໍວ່າໄດ້ ທີ່ວ່າຢາກໃຫ້ຕາໜຶ່ງໄປ ໜຶ່ງຂອບໃຈຫຼາຍໆ ຂອບໃຈຈາກໃຈ. ການທີ່ເຮົາຈະໄປເນາະ ອີ່ຫຍັງທີ່ວ່າເປັນແຮງບັນດານໃຈເຮົາ ທີ່ວ່າຈະໃຫ້ເຮົາກ້າວໄປສູ່ເວທີມິສທີນອິນເດີ? ໂດຍ ຄືໜຶ່ງຢາກຍົກສູງລະດັບເລື່ອງ LGBTQ ເນາະ ຫຼືວ່າຍົກສູງເລື່ອງ ເຂົາເຈົ້າຮ້ອງວ່າເພດທີສາມ ໃຫ້ເຮົາມີບົດບາດຫຼາຍຂຶ້ນ ບໍ່ຈຳເປັນຕ້ອງຍອມຮັບ 100 ເປີເຊັນກໍໄດ້ ແຕ່ຢາກໃຫ້ກຽດ ຄ້າຍໆວ່າໃຫ້ກຽດຄືເປັນຜູ້ຍິງແທ້ ແລ້ວກໍເປັນຜູ້ຊາຍແທ້ ໜຶ່ງຢາກຍົກສູງໂຕນີ້ ໜຶ່ງກໍເລີຍວ່າ ສັກຄັ້ງໜຶ່ງຊິໄປປະກວດ ລະໜຶ່ງຈະຕ້ອງຄວ້າໄຊກັບມາ ເພື່ອໜຶ່ງຊິເປັນກະບອກສຽງ ເປັນຕົວແບບໃຫ້ນ້ອງໆທຸກຄົນ. ໂອເຄ ຂອບໃຈຫຼາຍໆເດີ. ໂດຍ ຂອບໃຈເດີ. ຂອບໃຈຫຼາຍ. ໂອມ ອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.